າຍດີທຸກຄົນ, ມື້ນີ້ກໍມີເລື່ອງຊິມາເວົ້າ ຊິມາເລົ່າສູ່ຟັງເນາະທຸກຄົນ. ເລື່ອງກໍມີ ຫຼືເວົ້າເລື່ອງເພື່ອນຮ່ວມງານຊະທຸກຄົນ. ໃຜບໍ່ເຈີດ້ວຍຕົວເອງກໍບໍ່ຮູ້ເນາະທຸກຄົນ. ເວົ້າເລື່ອງເພື່ອນຮ່ວມງານນີ້ກໍມີຜູ້ດີແລ້ວກໍຜູ້ບໍ່ດີເນາະ. ຜູ້ທີ່ວ່າອິດສາເຮົາຫຍັງຈັ່ງຊີ້ນະ, ເຮົາກໍບໍ່ມີອີ່ຫຍັງດີເລີດເລີດອກທຸກຄົນ. ແຕ່ວ່າຜູ້ຖືກຜູ້ເພິ່ນຊັງເຮົາວ່າຊັ້ນຊະ, ເຮົາເຮັດອີ່ຫຍັງນີ້ເພິ່ນກໍສັງເກດເຫັນເບິດ. ໜ້າເຮົາເຂົ້າຝ້າອີ່ຫຍັງຈັ່ງຊີ້ນະ ເພິ່ນກໍທ້ວງເນາະ, ທ້ວງຫັ້ນກໍບໍ່ແມ່ນຊິເວົ້າທີ່ວ່າເຫັນກັບເຮົາສອງຄົນ ບໍ່ແມ່ນໃດທຸກຄົນ. ຄົນເຕັມເລີຍນີ້ ນັ່ງນຳກັນນີ້ເຕັມລະ ເທິງຫົວໜ້າອີ່ສັງນີ້ ເພິ່ນກໍທ້ວງໂລດ. ເອີ ໜ້າຈະແມ່ນເຂົ້າຝ້າ ໄປເຮັດອີ່ຫຍັງມານີ້. ແລ້ວກໍເວລາທີ່ເຮົາຊື້ກະເປົາໃໝ່ ເກີບໃໝ່ຈັ່ງຊີ້ບໍທຸກຄົນ, ເພິ່ນຊິມັກເຫັນກ່ອນໝູ່ໃດ໋, ເພິ່ນຊິມັກເຫັນກ່ອນໝູ່ໂລດ ສິ່ງທີ່ວ່າມັນເກີດຂຶ້ນກັບໂຕຂ້ອຍຫັ້ນນະ. ແລ້ວຄັນເພິ່ນເຫັນອີ່ຫຍັງຜິດປົກກະຕິໃນຕາເພິ່ນ ເພິ່ນກໍທ້ວງເອົາເດ້ທຸກຄົນ, ເພິ່ນກໍເວົ້າໂລດ. ເວົ້າກໍເຫັນເຮົາສອງຄົນກໍເວົ້າກໍໄຄແດ່ເນາະ, ກໍບໍ່ເປັນຫຍັງດອກ. ອັນນີ້ຄົນອື່ນນັ່ງເຕັມຢູ່ກໍຍັງທ້ວງຫັ້ນນະ. ຄືມື້ນີ້ນີ້ແຫຼະທຸກຄົນ, ຂ້ອຍກໍໄປການເນາະ, ເພິ່ນກໍຂຶ້ນມາ ຄົນພວກຫົວໜ້າອີ່ຫຍັງກໍນັ່ງເຕັມຢູ່ ຫຼາຍຄົນໄດ໋ ນັ່ງເຕັມຢູ່ເນາະ ຢູ່ຫ້ອງ ຢູ່ບ່ອນຫ້ອງບ່ອນເຮັດວຽກຫັ້ນແຫຼະ. ເພິ່ນມາ ເພິ່ນກໍຍ່າງໄຂປະຕູເຂົ້າມາ, ເຮີ້ຍ ພວກເຈົ້າ ເດັກໄອດອລນະຫະ ຄົນດັງນະຫະ ຂໍລາຍເຊັນນະແມ່ເດ ເພິ່ນຄົນດັງນະ ເພິ່ນເປັນເດັກໄອດອລນະຫະ ເພິ່ນ. ຄວາມຂ້ອຍມຶນນະ ຂ້ອຍບລັອກເລີຍທຸກຄົນ. ບໍ່ແມ່ນອີ່ຫຍັງທຸກຄົນ, ຄືຂ້ອຍກໍເປັນຄົນຂີ້ອາຍແດ່ເນາະ, ກໍບໍ່ມັກແບບບໍ່ມັກສຸງສິງກັບຄົນອື່ນອີ່ຫຍັງຈັ່ງຊີ້ນະ. ສ່ວນຫຼາຍຈະໃຊ້ຊີວິດແບບຢູ່ຄົນດຽວຫຍັງຈັ່ງຊີ້, ມັກຢູ່ຄົນດຽວ, ບໍ່ມັກສຸງສິງກັບຄົນອື່ນ, ບໍ່ມີໝູ່ບໍ່ມີພວກຫັ້ນນະ, ຄືວ່າໄປເຮັດວຽກເຮັດການກໍໄດ້. ແລ້ວມີອີກຕອນໜຶ່ງທຸກຄົນ ທີ່ວ່າຂ້ອຍໃສ່ກະເປົາ, ກະເປົາຂ້ອຍໃສ່ ຂ້ອຍຊິໃສ່ດົນ ແລ້ວຂ້ອຍມັກພາຍຕັ້ງແຕ່ໜ່ວຍດຽວເນາະ. ເພິ່ນມາເຫັນ ເພິ່ນກໍວ່າ ເພິ່ນວ່າ ຂ້ອຍເຫັນຕັ້ງແຕ່ເຈົ້ານີ້ແຫຼະ ເພິ່ນວ່າ ບໍ່ຊື້ເຄື່ອງ ບໍ່ຊື້ຂອງ ບໍ່ຊື້ກະເປົາໃໝ່ອີ່ຫຍັງ ເພິ່ນວ່າ ໃສ່ແຕ່ຂອງເກົ່າໆ ເພິ່ນວ່າ. ຂ້ອຍກໍເລີຍວ່າ ກໍຂ້ອຍບໍ່ມີເງິນເນາະ, ເງິນເດືອນກໍບໍ່ພໍໃຊ້, ລູກກໍກິນນົມ, ຊື້ນົມຊື້ເພີດໃຫ້ລູກອີກ, ກໍເລີຍບໍ່ມີເງິນ. ເພິ່ນພັດຄົນບໍ່ມີລູກແດ່ນະ, ເພິ່ນພັດຢູ່ແຕ່ເພິ່ນເນາະ, ເພິ່ນບໍ່ມີລູກມີເຕົ້າຫັ້ນນະ. ຈັ່ງໃດທຸກຄົນ, ທຸກຄົນກໍເຄີຍພໍ້ຄືກັນບໍ່ ເພື່ອນຮ່ວມງານແບບນີ້ນະ? ໂຄດບໍ່ມັກເລີຍຂ້ອຍນະ, ເພາະວ່າປົກກະຕິຂ້ອຍກໍບໍ່ມັກຄົນສຸງສິງອີ່ສັງຈັ່ງຊີ້ນະ, ບໍ່ມັກຫຍຸ້ງເລື່ອງຂອງຄົນອື່ນຈັ່ງຊີ້. ໃຜຊິເປັນເກີດຕາຍຮ້າຍດີອີ່ຫຍັງ ຂ້ອຍກໍບໍ່ຢາກວົນ ເວົ້າອີ່ຫຼີຫັ້ນ. ຂ້ອຍໄປເຮັດວຽກຫັ້ນ ຂ້ອຍໄປຂ້ອຍກໍຢູ່ແຕ່ຂ້ອຍ, ມີວຽກຂ້ອຍກໍເຮັດ, ບໍ່ມີຂ້ອຍກໍເຊີຍຢູ່ຊີ້ນະ. ບໍ່ມັກໄປນັ່ງລົມເວົ້າຫັ້ນເວົ້ານີ້ ເວົ້າພື້ນຜູ້ນັ້ນຜູ້ນີ້ຊີ້ນະ. ເຫັນແຕ່ເຂົາເຈົ້າເນາະ, ຍາມວ່າງກະແມ່ນເວົ້າພື້ນຄົນອື່ນຈັ່ງຊີ້ນະ. ໂຕຂ້ອຍຫັ້ນ ເວົ້າອີ່ຫຼີຫັ້ນ ບໍ່ມັກເດີເລື່ອງແບບນີ້ເດີ. ແລ້ວມາພໍ້ເພື່ອນຮ່ວມງານແບບນີ້ນະ ແຮງໂຄດເປັນຕາຊັງ. ທຸກຄົນວ່າຂ້ອຍເຮັດຖືກບໍ່ ທີ່ວ່າຂ້ອຍບລັອກນະ? ຂ້ອຍເຮັດຖືກແລ້ວ